ໃນໄລຍະຜ່ານມາ, ຫົວຂໍ້ທີ່ທຸກຄົນໃຫ້ຄວາມສົນໃຈຫຼາຍທີ່ສຸດ ຄົງໜີບໍ່ພົ້ນເລື່ອງອັດຕາແລກປ່ຽນ ຫຼື ຄ່າເງິນກີບ. ຫຼາຍຄົນຕັ້ງຄຳຖາມວ່າ ເປັນຫຍັງຄ່າເງິນຈຶ່ງມີການເໜັງຕີງ ແລະ ໃຜເປັນຜູ້ກຳນົດສິ່ງເຫຼົ່ານີ້? ມື້ນີ້ ທະນາຄານແຫ່ງ ສປປ ລາວ ຈະພາທ່ານໄປເຈາະເລິກເຖິງກົນໄກການເຮັດວຽກຂອງອັດຕາແລກປ່ຽນ ເພື່ອໃຫ້ເຮົາເຂົ້າໃຈເຖິງຮາກເຫງົ້າຂອງບັນຫາ ແລະ ຫາທາງອອກຮ່ວມກັນ. ກ່ອນອື່ນຕ້ອງເຂົ້າໃຈກ່ອນວ່າ ເງິນກໍຄືກັບສິນຄ້າ. ເມື່ອມີຄວາມຕ້ອງການສິນຄ້ານັ້ນຫຼາຍ, ກໍຈະເຮັດໃຫ້ສິນຄ້ານັ້ນແພງຂຶ້ນ. ເຊັ່ນດຽວກັນກັບຄ່າເງິນກີບ, ເມື່ອມີຄວາມຕ້ອງການເງິນກີບເພີ່ມຂຶ້ນ, ກໍຈະເຮັດໃຫ້ເງິນກີບແຂງຄ່າ. ແຕ່ໃນທາງກົງກັນຂ້າມ, ເມື່ອມີຄວາມຕ້ອງການເງິນກີບຫຼຸດລົງ, ກໍຈະເຮັດໃຫ້ເງິນກີບອ່ອນຄ່າ. ດັ່ງນັ້ນ, ເຮົາຈຶ່ງສາມາດແຍກສາເຫດທີ່ເຮັດໃຫ້ຄ່າເງິນຜັນຜວນອອກເປັນສອງກຸ່ມໃຫຍ່ຄື ປັດໄຈພາຍໃນ ແລະ ປັດໄຈພາຍນອກ. ປັດໄຈພາຍໃນທີໜຶ່ງ, ປະເທດເຮົາມີຄວາມຕ້ອງການນຳເຂົ້າສິນຄ້າຈຳເປັນຈາກຕ່າງປະເທດທີ່ສູງ ເຊັ່ນ ນ້ຳມັນ, ວັດສະດຸກໍ່ສ້າງ, ເຄື່ອງບໍລິໂພກ ແລະ ອຸປະໂພກປະຈຳວັນ. ເມື່ອຕ້ອງການນຳເຂົ້າສິນຄ້າຫຼາຍ, ກໍຕ້ອງການເງິນຕາເພື່ອຊຳລະຄ່າສິນຄ້າ ແລະ ການບໍລິການຈາກຕ່າງປະເທດຫຼາຍຂຶ້ນ, ເຮັດໃຫ້ຄ່າເງິນກີບອ່ອນຄ່າ. ປັດໄຈພາຍໃນທີສອງ, ປະລິມານເງິນໃນລະບົບເສດຖະກິດ. ຖ້າປະລິມານເງິນກີບມີຫຼາຍເກີນໄປ, ບໍ່ສົມດຸນກັບຄວາມຕ້ອງການຂອງເສດຖະກິດ, ມູນຄ່າຂອງເງິນກີບກໍຈະຫຼຸດລົງຕາມກົນໄກເສດຖະກິດ. ປັດໄຈພາຍໃນທີສາມ, ພຶດຕິກຳຂອງສັງຄົມ, ເຊັ່ນ ມີການພາກັນກັກຕຸນເງິນຕາຕ່າງປະເທດ ແລະ ຮັບຊຳລະເປັນເງິນຕາຕ່າງປະເທດ. ມັນຈະຍິ່ງເປັນການເພີ່ມທະວີເຮັດໃຫ້ຄ່າເງິນກີບອ່ອນຄ່າໄປເລື້ອຍໆ. ຕໍ່ມາ, ເຮົາມາເບິ່ງປັດໄຈພາຍນອກ. ເສດຖະກິດຂອງ ສປປ ລາວ ມີການເຊື່ອມໂຍງກັບສາກົນ, ໂດຍສະເພາະກັບປະເທດອ້ອມຂ້າງ. ດັ່ງນັ້ນ, ເມື່ອມີການປ່ຽນແປງຢູ່ສາກົນ ຫຼື ປະເທດອ້ອມຂ້າງ, ມັນຈະສົ່ງຜົນທາງກົງ ຫຼື ທາງອ້ອມຕໍ່ ສປປ ລາວເຮົາ. ປັດໄຈພາຍນອກທີສອງ, ຄ່າເງິນຂອງຄູ່ຄ້າຫຼັກ, ໂດຍສະເພາະເງິນບາດໄທ. ໃນກາງເດືອນທັນວາ ປີ 2025 ເງິນບາດແຂງຄ່າປະມານ 10% ທຽບໃສ່ທ້າຍປີ 2024 ໂດຍສາເຫດຫຼັກມາຈາກການອ່ອນຄ່າຂອງເງິນໂດລາໃນຕະຫຼາດສາກົນ, ບວກກັບປັດໄຈພາຍໃນຂອງປະເທດໄທ ທີ່ມີກະແສເງິນໄຫຼເຂົ້າມາຈາກຕ່າງປະເທດເພີ່ມສູງຂຶ້ນ, ໝາຍຄວາມວ່າມີຄວາມຕ້ອງການເງິນບາດຫຼາຍຂຶ້ນ, ເຮັດໃຫ້ຄ່າເງິນບາດໄທແຂງຄ່າຂຶ້ນ. ສຸດທ້າຍແລ້ວ, ການຮັກສາສະຖຽນລະພາບຂອງເງິນກີບ ບໍ່ແມ່ນໜ້າທີ່ຂອງພາກສ່ວນໃດພາກສ່ວນໜຶ່ງ ຫຼື ຂອງຜູ້ໃດຜູ້ໜຶ່ງ, ແຕ່ແມ່ນພາລະກິດຮ່ວມກັນຂອງທຸກພາກສ່ວນ, ກໍຄືທຸກຄົນໃນຊາດ. ເງິນກີບລາວບໍ່ໄດ້ເປັນພຽງສື່ກາງການແລກປ່ຽນເທົ່ານັ້ນ, ແຕ່ຄືໜຶ່ງໃນສັນຍະລັກແຫ່ງເອກະລາດ ແລະ ຄວາມພາກພູມໃຈຂອງຊາດລາວ. ດັ່ງນັ້ນ, ການແກ້ໄຂບັນຫາແບບຍືນຍົງ ນອກຈາກພາກລັດແລ້ວ, ຍັງຮຽກຮ້ອງໃຫ້ມີການປະກອບສ່ວນ ແລະ ຮ່ວມມືຈາກຫົວໜ່ວຍທຸລະກິດ ແລະ ບຸກຄົນ, ເປັນຕົ້ນແມ່ນ ຫຼຸດຜ່ອນການນຳເຂົ້າ, ຫັນມາຊົມໃຊ້ສິນຄ້າທີ່ຜະລິດໃນລາວ. ສອງ, ຜູ້ຜະລິດພາຍໃນຕ້ອງປັບປຸງຄຸນນະພາບເພື່ອທົດແທນການນຳເຂົ້າ. ສາມ, ຖືຄອງ ແລະ ໃຊ້ເງິນກີບ, ປະຕິບັດຕາມກົດໝາຍ ໂດຍການຕິດລາຄາ ແລະ ຊຳລະສະສາງເປັນເງິນກີບ. ເສດຖະກິດຂອງຊາດປຽບເໝືອນເຮືອໃຫຍ່, ຄື້ນລົມຈາກພາຍນອກອາດເຮັດໃຫ້ເຮືອໂຄ້ງເຄ້ງໄປບາງຄັ້ງ, ແຕ່ຖ້າຄົນໃນເຮືອຮ່ວມແຮງຮ່ວມໃຈກັນ, ພວກເຮົາຈະຜ່ານພາຍຸໄປໄດ້. ສະຖຽນລະພາບຂອງເງິນກີບແມ່ນຮາກຖານຂອງຄວາມເຂັ້ມແຂງທາງເສດຖະກິດຂອງ ສປປ ລາວ.